ເອົາ ສະບາຍດີເນາະທຸກຄົນ, ມື້ນີ້ເຮົາຊິມາເວົ້າກ່ຽວກັບຄລິບເນາະ. ມື້ນີ້ມາໃນແບບກ້ອງສົດເນາະ, ບໍ່ໄດ້ໃສ່ຟິວເຕີຫຍັງເດ້. ເບິ່ງສະພາບນີ້ ມາ ເຮົາຊິມາເວົ້າເລື່ອງຄລິບເນາະ. ຊ່ວງນີ້ເຮົາແບບວ່າບໍ່ສາມາດເຮັດຄລິບເຕັ້ນລົງໄດ້ເນາະ, ເພາະວ່າເຮົາກະບໍ່ສະບາຍແດ່, ເຮົາເຈັບຂາເນາະ, ເພາະວ່າເຮົາລົ້ມລົດເນາະ, ລົ້ມລົດ ເຈັບຂາ ແບບວ່າມັນເຕັ້ນບໍ່ໄດ້ ມັນໂຍກໄປໂຍກມາບໍ່ໄດ້ເນາະ. ມື້ນີ້ ຕອນນີ້ເຮົາກໍຍັງປົວຢູ່ເນາະ, ແບບຍັງບໍ່ດີເນາະ, ແຕ່ວ່າຄລິບທີ່ເຮົາລົງໄປຊຸມື້ນີ້ນະ ມັນເປັນຄລິບແບບວ່າເຮົາຫຼິ້ນປະໄວ້ເນາະ, ບັນທຶກແບບຮ້າງໄວ້ເນາະ, ເຮົາກໍເລີຍປ່ອຍລົງແຕ່ລະມື້ແຕ່ລະມື້ເນາະ, ແຕ່ເຮົາເຮັດຄລິບເຕັ້ນລົງບໍ່ທັນໄດ້ເນາະ. ເບິ່ງສະພາບນີ້ ນີ້ເນາະ ນີ້ໜ່ວຍໜຶ່ງນະ ນີ້ ນີ້ ແລ້ວກໍນີ້ ເບິ່ງເນາະ. ຊ່ວງນີ້ເຮົາຊິບໍ່ສາມາດເຮັດຄລິບເຕັ້ນລົງໄດ້ເນາະ, ເອົາເປັນວ່າແບບວ່າ ຄັນວ່າເຊົາຕອນໃດ ດຽວເຮົາຊິໄປເຮັດຄລິບເຕັ້ນບ່ອນນີ້ເຕັ້ນບ່ອນນັ້ນໃຫ້ທຸກຄົນໄດ້ເບິ່ງເນາະ. ຝາກຕິດຕາມແດ່ເດີ, ຝາກກົດໄລກົດແຊແດ່.